ມາມື້ນີ້ບ່າວທອງຊວນພາໄປຈັບຕັກແຕນເດີ ມື້ນີ້ເດີ. ພໍແຕ່ມາຮອດປຸບເຈີປັບ ມີແຕ່ໂຕໃຫຍ່ໆທັງນັ້ນເລີຍ. ໂຢ ຫຼຸດອອກໄປແລ້ວບາດນີ້. ແລ້ວບ່າວທອງກໍຈະຊວນພາຈັບແຕ້ມຕໍ່ໄປເລີຍ. ນີ້ ສ່ວນຕັກແຕນນີ້ກໍສີເຫຼືອງໆແດ່ໜຶ່ງເນາະ. ສຳລັບທາງໃດມີຕັກແຕນແບບນີ້ກໍ ສ່ວນທາງບ້ານຂ້ອຍມີຫຼາຍເນາະ. ສ່ວນໂຕນີ້ກໍມັນຈະຂີ່ກັນເລີຍ ຂີ່ກັນປະມານສາມສີ່ໂຕ. ນີ້ກໍຄືງູເລີຍວ່າຊັ້ນເນາະ. ຂ້ອຍຈະບໍ່ເອົາເດີ. ນີ້ກໍຄືນົກ ນີ້ນົກນ້ອຍ ແລ້ວກໍເຈີຂຽດອີກນີ້ ຂຽດນາເນາະ. ຖືວ່າພໍໄດ້ປີ້ງ ປີ້ງກໍຈະແຊບຢູ່ແດ່ໜ້ອຍໜຶ່ງເນາະ. ແລ້ວກໍມາລຸ້ນອີກແຕ້ມຕໍ່ໄປ ກໍເຈີຕັກແຕນຄືເກົ່າ ຈັບອີກແລ້ວບາດນີ້ ຈວດ. ສ່ວນສຳລັບ EP ທີ 2 ບ່າວທອງກໍຈະຊວນພາໄປຈັບກະປອມເດີ ເພາະວ່າກະປອມຊ່ວງນີ້ລະດູຝົນ ແລ້ວກະມັນຈະຫຼາຍແດ່ໜ້ອຍໜຶ່ງເນາະ. ແລ້ວບ່າວທອງຈະພາໄປການເລີຍ ການກະປອມວ່າຊັ້ນເນາະ. ສ່ວນມື້ນີ້ບ່າວທອງພາໄປຈັບຂຽດກັບຕັກແຕນກ່ອນເນາະ. ສ່ວນກະປອມກະຈະ EP 2 ເດີ ມື້ອື່ນຈັດເຕັມຄືເກົ່າ ໄປຈັບກະປອມເລີຍ. ສ່ວນມື້ນີ້ຈັບຕັກແຕນກ່ອນ. ສ່ວນຕັກແຕນນີ້ກໍມີແຕ່ໂຕໃຫຍ່ໆ ພີ່ນ້ອງເອີຍເນາະ. ການໄປການມາກໍເຈີອີກແລ້ວ ແມ່ໄຂ່ເອິງຕ້ອງເລີຍນີ້ເນາະ. ສ່ວນຕັກແຕນນີ້ ບ່າວທອງກໍບໍ່ເອົາ ຂຽດນີ້ກໍບໍ່ເອົານຳເນາະ ຂຽດຕາປາດ ບ່າວທອງຈະບໍ່ເອົາເດີ. ແລ້ວກໍມາເຈີງູນ້ອຍອີກເຊັ່ນເກົ່າເຊັ່ນເຄີຍນີ້. ບ່າວທອງກໍຈະບໍ່ເອົາຄືກັນ. ສ່ວນຕັກແຕນນີ້ ບ່າວທອງຈັບແນ່ນອນເລີຍເນາະ ເພາະວ່າມັນມີໄຂ່ສົດໆອ່ອງຕ້ອງເລີຍ. ນີ້ ເຫັນບໍ່ພີ່ນ້ອງ ຖືວ່າຫຼາຍພໍສົມຄວນ. ນີ້ກໍເຈີອີກແລ້ວ ເຈີຕະຫຼອດເລີຍເນາະ. ນ້ອຍໃຫຍ່ບ່າວທອງບໍ່ເລືອກ ຈັບເອົາເບິດ. ສຳລັບຜູ້ໃດທີ່ວ່າມັກບ່າວທອງເຮັດຄລິບກັບການຫາການຫາຢູ່ຫາກິນແບບນີ້ ກໍສາມາດເມັ້ນກັນເຂົ້າມາໄດ້ເລີຍເດີ ຫຼືວ່າຈະໃຫ້ຈັບກົບ ຫຼືຈັບອີ່ຫຍັງຕ່າງໆກໍແລ້ວແຕ່ເນາະ ສາມາດຄອມເມັ້ນກັນມາໄດ້ເລີຍ. ຖ້າວ່າບ່າວທອງເຮັດໄດ້ກໍບ່າວທອງຈະເຮັດເນາະ ຖ້າບ່າວທອງເຮັດບໍ່ໄດ້ຈະຄອມເມັ້ນບອກຕອບກັບຄືນເລີຍວ່າຊັ້ນເນາະ. ສ່ວນຕັກແຕນນີ້ກໍມີແຕ່ໂຕໃຫຍ່ໆເລີຍ ຈະເບິ່ງໃຫ້ຊັດເຈນເດີພີ່ນ້ອງເດີ ເພາະວ່າມັນຢູ່ໃນມຸງໃບຂຽວເນາະ ເຮົາຈະເບິ່ງບໍ່ແຈ້ງແດ່ໜ້ອຍໜຶ່ງ. ເອົ້າ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປນຳເດີ. ສ່ວນຕັກແຕນນີ້ມີຫຼາຍແບບຫຼາຍຊະນິດເນາະ ຊຶ່ງບ່າວທອງກໍຈະຈັບໝົດບໍ່ເຫຼືອເລີຍເນາະ. ບໍ່ວ່າຈະໂຕນ້ອຍໂຕໃຫຍ່ກໍເອົາໝົດ ເພາະວ່າເວລາເຮົາທອດມັນກໍຈະກອບເບິດເລີຍເນາະ. ສ່ວນຕັກແຕນເກັບມາຈົບ ເຈີອີກແລ້ວພີ່ນ້ອງເອີຍເນາະ. ນີ້ ສ່ວນຕັກແຕນນີ້ກໍຈະແຊບແດ່ໜ້ອຍໜຶ່ງ ກິນດິບກໍໄດ້ເນາະ. ນີ້ ສ່ວນຂ້າງໜ້ານີ້ກໍເຈີງູນ້ອຍອີກວ່າຊັ້ນເນາະ. ນີ້ ສ່ວນງູນີ້ກໍຈະຫຼາຍເລີຍພີ່ນ້ອງເອີຍເນາະ. ແລ້ວກໍມາເຈີອີກ ນີ້ຕັກແຕນໂຕໃຫຍ່ເລີຍ ຈັກຊິແລ່ນໄປໃສແຫຼະ ມັນແລ່ນໄປແລ້ວເນາະ ບິນໄປແລ້ວ. ນີ້ເຈີຄືເກົ່າ ຈັບແລ້ວຮຽບຮ້ອຍ ນີ້ໂຕໃຫຍ່ໆເລີຍ. ເອົ້າ ຈົບຄລິບພຽງເທົ່ານີ້ ຂໍຂອບໃຈທຸກໆທ່ານທີ່ມາຮັບຊົມວິດີໂອບ່າວທອງເດີ. ສຳລັບຜູ້ໃດທີ່ມັກໃນການດັນຄລິບ ເຮັດຄລິບໂຕນີ້ກໍສາມາດເມັ້ນກັນເຂົ້າມາໄດ້ເລີຍເນາະ. ບ່າວທອງກໍຈະເຮັດອີກ EP 2 EP 3 EP 4 ກໍເຮັດຕາມຄຳຂໍ. ຂໍຂອບໃຈທຸກໆທ່ານເດີ.